ສະບາຍດີຕອນແລງທຸກຄົນເນາະ ສະບາຍດີຕອນແລງ. ມື້ນີ້ເຮົາເດີນທາງໄປທີ່ພຸ້ນແຫຼະ ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນເນາະ. ເຮົາຊິພາທຸກທ່ານເບິ່ງບັນຍາກາດການສັນຈອນເນາະ ຢູ່ທີ່ນະຄອນຫຼວງວຽງຈັນເນາະ ຈາກເຂດຊັງຈຽງນີ້ໄປຮອດພຸ້ນ. ເຮົາຈະເກັບໃຫ້ທຸກທ່ານໄດ້ເບິ່ງເປັນໄລຍະເນາະ ວ່າຈະເປັນຈັ່ງໃດ. ຕອນນີ້ຈອດຈຶ້ງຢູ່ ຕອນນີ້ຈອດຈຶ້ງຢູ່ເນາະ ຕິດຢູ່ເດ. ທາງຫຼັງເຮົາຫັ້ນ ສີ່ແຍກໄຟແດງບ້ານປ່າສັກເນາະ. ຕອນແລງມັນລະຕິດເສັ້ນນີ້ນະ ເຂົ້າມາຕະຫຼອດຕິດ. ທ້ອງຟ້ານີ້ ເມື່ອກີ້ນີ້ມືດ ຝົນຕົກໜ້ອຍໜຶ່ງ ແລ້ວບັດນີ້ແຈ້ງອອກມາຄືນລະ. ດຽວເຮົາເກັບຍາວໆໄປໃຫ້ທຸກທ່ານໄດ້ເບິ່ງ. ໂອ້ຍ ຜູ້ສາວເຂົາເຈົ້າເລີກວຽກແລ້ວແຫຼະນີ້. ອັນນີ້ຢູ່ນີ້ເນາະ ຢູ່ທີ່ໝາກ. ຕິດຕະຫຼອດນະທຸກຄົນ ຕອນແລງມາເຂດນີ້. ຕອນນັ້ນເພິ່ນວ່າທ່າທາງອັນ ເສັ້ນທາງອັນນ່າ ສີໄຄເນາະ ສີໄຄໄປຫາຕອງແຕ່ງຫັ້ນນະ. ຖ້າໂຕນັ້ນແລ້ວ ແລ້ວໂຕນີ້ຈະບໍ່ຕິດວ່າຊັ້ນ. ໂອ້ ມາຍັງຕິດຄືເກົ່າ. ຄິດວ່າຊິບໍ່ຕິດແລ້ວ ມາຍັງຕິດຄືເກົ່າ. ເປັນທາງຜ່ານຂອງໃຜຫຼາຍໆຄົນເນາະ ໂຕນີ້ນະ. ຍາວໄປຮອດພຸ້ນນີ້ ຮອດສີ່ແຍກໄຟແດງພຸ້ນແຫຼະ. ລົດຕິດຍາມແລງບ້ານເຮົາ ນັບມື້ນັບຫຼາຍຂຶ້ນ. ຮ້ານອາຫານໂຕນີ້ ຮ້ານອາຫານຊົມດາວ ມີຄົນກິນດີຢູ່ຮ້ານນີ້ ມາດີທຸ. ເຮົາກໍເຄີຍມາຢູ່ເນາະ. ໂອ້ ຕິດຍາວ ໃກ້ຊິໄດ້ໄປແລ້ວບໍ? ຈອດສອງເທື່ອແລ້ວເດ້ ຍັງບໍ່ໄດ້ໄປ ຍັງບໍ່ເວັດ ໄຟແດງໂຕນີ້ຍັງຍາວ. ຕິດຕະຫຼອດນະ ຕອນແລງມາແລ້ວ. ນີ້ໄປ ຄັນມີອີກເລນໜຶ່ງນີ້ໄຄເນາະ. ນີ້ກະເທີນ ກະເທີນ. ສູງເນາະ ອາຄານໂຕນີ້ ຫຼາຍຊັ້ນຢູ່ເດ ເຮົານັບເບິ່ງນີ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ຊັ້ນເດ້ທຸກຄົນ. ແມ່ນ ສອງ ສີ່ ຫົກ ແປດ 10 12 ຊັ້ນ. ລົດຄັນນັ້ນອອກແລ້ວ. ຄັນນີ້ຫຍັບໄປໄດ້ອີກໜ້ອຍໜຶ່ງນີ້ ໄປໄດ້ສອງເລນ. ໄປເລນຍາວແລ້ວ ເລນດຽວນີ້ມັນຕິດຍາວ. ມີເຈົ້າໜ້າທີ່ເພິ່ນມາລະບາຍລົດບໍ່? ຈອດຍັງ ຮອດໄຟແດງແລ້ວບັດນີ້. ລໍເນາະ ລຸກຫັ້ນມານີ້ 5 ນາທີ ຄວາມຍາວປະມານ 700-800 ແມັດ ການເຄື່ອນໂຕຂອງລົດ. ໂຕນີ້ສີ່ແຍກໄຟແດງດົງນາໂຊກເນາະ ລົງໄປລຸ່ມມັນຊິສາມແຍກໄຟແດງຕັດໃໝ່ດົງນາໂຊກ ໄປໃສ່ໜອງແຕ່ງທາງຄອນກຣີດ. ມີສີ່ແຍກໂຮງແຮມໄຟ ຊິໂຮນານເຂດນີ້ ໂຮງແຮມໂຮນານຈະຢູ່ນີ້ ໂຮງແຮມຄົນຈີນຫຼາຍຊັ້ນຢູ່ໂຕນີ້ກໍໄດ້. ເຮົາລ້ຽວຊ້າຍກໍໄປພຸ້ນແຫຼະ ຂີ່ລົດສາຍເໜືອພຸ້ນນະ ໄປບ້ານດົງນາທອງພຸ້ນນະ. ໂອ້ ໄດ້ໄປລະ. ຝົນຕົກຫາກະເຊົາ. ການສັນຈອນຍາມແລງໃນວຽງຈັນ. ນີ້ 3-4 ໂມງແລ້ວ. ໂອ້ ລືມເອົາເງິນຈ່າຍຄ່າລົດ ປີ້ລົດນັ້ນເລີຍ ປີ້ລົດໄຟ. ບໍ່ຕິດເນາະ ເຂດນີ້ເນາະ ໄປສັນຈອນໄດ້ໂອເຄຢູ່. ຂ້າງໜ້າກໍມີຕຶກກຳລັງສ້າງຂຶ້ນຫັ້ນ ເຂົາເຈົ້າບໍ່ໄດ້ໃຊ້ເຄນຍົກໂຕນີ້ ກໍ່ຂຶ້ນແບບນັ້ນ. ການສັນຈອນໃນວຽງຈັນຫຼັງຝົນຕົກ ອາກາດກະປອດໂປ່ງດີ ຝົນຫາກະເຊົາຕົກເດ້. ໄຟແດງມາຕິດ. ເຂົ້າມາທີ່ໄຟຂຽວ. ຕ້ອງໄດ້ຈອດອີກບາດໜຶ່ງເລີຍນີ້ ໄປບໍ່ທັນລະ. ແດງແລ້ວ ແດງແລ້ວ. ຕຶກຂ້າງໜ້ານີ້ເຂົາເຈົ້າປະກາດຂາຍແລ້ວທຸກຄົນ. ໄປບໍ່ລອດບໍ່ ຫຼືຈັ່ງໃດ? ຜູ້ເຮັດໃໝ່ກໍມີເນາະ ຜູ້ມາເຮັດແລ້ວ ແລ້ວ ໄປບໍ່ລອດກໍຂາຍ. ນີ້ເລີຍທຸກຄົນ ການຕະຫຼາດນະ ຂອງໃຜຂອງມັນເດ້ ບໍ່ໄດ້ຄືດຽວເນາະ. ຜູ້ໃດເກັ່ງກໍໄປລອດ ຜູ້ໃດບໍ່ເກັ່ງກໍຢຸດໂຕ. ອັນນີ້ມີຮ້ານເຝີເດ້ ຮ້ານເຝີແຊບ ພະນາວັນ ຮ້ານພະນາວັນ ອາຫານຕາມສັ່ງ ຮ້ານພະນາວັນ ເຂົ້າປຽກ ແຊບໝູ ໄກ່ ງົວ ໝູກອບ ຟຣີນ້ຳຊາ ຟຣີວາຍຟາຍ. ອໍ ໄປຕໍ່ທຸກຄົນ ເຮົາເກັບບັນຍາກາດຍາມແລງໃຫ້ທຸກທ່ານໄດ້ເບິ່ງ. ຂຽວແລ້ວບັດນີ້ ທີ່ເຮົາໄດ້ໄປແລ້ວ. ຕອນນີ້ 3 ໂມງປາຍ 4 ໂມງຍ່າງ 10. ໄປຊື້ເພິ່ນສອດໃສ່ເຂດໜອງບົວທອງ. ໂອ້ ລົດຕິດຫຼາຍວ່າ. ເຂດອັນນີ້ເປັນເຂດທົ່ງນາ ເຂດກາຍມາເປັນເຂດເສດຖະກິດ ເຂດນີ້ນະ ເຂົາເຈົ້າເອົາເຄື່ອງມາລົງ. ເຕັມລົດເຄນເນາະ. ນີ້ເຮົາມາອັບເດດເລື້ອຍໆ ເຂດນີ້. ມາເບິ່ງການສັນຈອນ. ໂອ້ ທາງໜ້ານີ້ມີນ້ຳ ຈຸດໆໆໆ. ຕັນໝົດ ເຂົາເຈົ້າມາຄວັດ. ໂອ້ ຕັນໝົດເນາະ ຂ້າງທາງນີ້ນ້ຳຄົງຈະລົງ ມັນໜ້າຈະຕັນ ຂີ້ດິນໄຫຼຕັນຮູທາງນ້ຳ ທາງເດີນລະບາຍນ້ຳ. ຝົນຕົກມາກໍຄ້າງຢູ່ແບບນັ້ນແຫຼະ ມັນໄຫຼບໍ່ທັນ. ຖະໜົນບ້ານເຮົານີ້ ທາງບ້ານເຮົານີ້ດີຢູ່ ແຕ່ມັນຂາດຄົນບຳລຸງຮັກສາທຸກຄົນ ເພິ່ນບໍ່ໄດ້ມາປະຈຳຢູ່ຄືຕ່າງປະເທດເນາະ. ຕ່າງປະເທດເພິ່ນໜ້າຈະມີໜ່ວຍງານປະຈຳຢູ່ເລີຍ ຮັບຜິດຊອບເນາະ ກວດກາຢູ່ຕະຫຼອດເວລານະ ອະນາໄມຄວາມສະອາດຢູ່ຕະຫຼອດເວລາ. ແຕ່ບ້ານເຮົານີ້ບາງຈຸດກໍມີ ບາງຈຸດກໍບໍ່ມີເນາະ ມັນກໍເປັນຄືເຮົາເຫັນນີ້ແຫຼະ. ທາງດີຢູ່ນີ້ ເມື່ອກີ້ຄູກາງທາງນີ້ ຂີ້ດິນເຕັມ ຂີ້ຊາຍເຕັມ ຄູນອີກມາ ຈົນຊິເປັນນັ້ນພຸ້ນລະເດ້. ນີ້ ນ້ຳຫຼາຍແບບນີ້ ທາງດີໆ ແຕ່ຂີ້ຝຸ່ນບັກຫຼາຍໆ ຄືເຮົາເວົ້າຫັ້ນແຫຼະ. ມັນບໍ່ມີຄົນຮັກສາ ບໍ່ມີຄົນດູແລຕະຫຼອດຫັ້ນນະ. ໂອ້ ທົ່ງນາເຂດນີ້ຂຽວງາມດີແລ້ວເນາະ ບໍ່ໄດ້ມາຖ່າຍດົນເຕີບແລ້ວ. ເຮົາມາຖ່າຍມື້ນັ້ນຍັງບໍ່ຂຽວເດ້. ມີເສັ້ນທາງຕັດໃໝ່ ດົງນາທອງ ຕານວິໄສ ຕົວທີ່ເຮົາໃຊ້ສັນຈອນຢູ່ນີ້ເນາະ. ຝົນຫາກະເຊົາຕົກ. ແຖວນີ້ລົດສັນຈອນຄ່ອງໂຕຢູ່ ລົດບໍ່ຫຼາຍ. ລົດຈັກເຂົາເຈົ້ານ້ຳມັນເບິດເດີ້ ນ້ຳມັນເບິດ ລົດດູດນ້ຳມັນໃຫ້ດຽວ. ການສັນຈອນ ເຂດບ້ານໜອງພະຍາເນາະ. ໂອ້ ທ້ອງຟ້າງາມຫຼາຍທຸກຄົນ ຍາມແລງບ້ານເຮົາ. ການສັນຈອນ ໂອ້ ລົດຄັນນີ້ບໍ່ເຫັນສີເລີຍ ມາແຕ່ໃສເນາະ. ທ້ອງຟ້າ ຝົນຫາກະເຊົາ. ໂອ້ໂຫ ເຈີເຂົ້າໄປພຸ້ນໂລດນະ. ຄົນຈີນຂັບໂຫດເດ້ ລົດຈອດ ຈອດ. ເບິ່ງລົດອັນນີ້ອອກມາທາງໄມ້ຜົມ ມາທາງໄມ້ລະດິດທາງນັ້ນ. ການສັນຈອນ ເກັບບັນຍາກາດສົດໃຫ້ທຸກຄົນໄດ້ເບິ່ງເນາະ. ຍາມເຊົ້າກໍເກັບ ຍາມແລງກໍເກັບ. ອັບເດດເລື້ອຍໆ ທຸກຄົນເອີຍ. ອອກມາທາງນັ້ນຫຼາຍເນາະ ຍາວ ມາທາງຫ້ວຍຫົງ. ເຂດນີ້ຍັງທົ່ງນາຫຼາຍຢູ່ ອີກບໍ່ດົນກໍກາຍເປັນເຂດເສດຖະກິດ. ທາງໜ້າໜ້າຈະເປັນໂຮງແຮມບໍ່? ຍັງຢ້ານມັນຕິດຢູ່ເຂດດົງໂດກຫັ້ນທຸກຄົນ. ໄປນີ້ເຮົາຈະສອດໄປໃສ່ອັນຖະໜົນ 450 ປີ. ໄປ ແດງລະ ຂຽວລະ. ຮ້ານໂຕນີ້ຄົນຫຼາຍເດ້ ຮ້ານໂຕນີ້ ເປັດ ມັນແມ່ນຫຍັງ ເປັດອົບໂອ່ງ ແມ່ນຫຍັງປະມານນີ້. ຍາມແລງທຸກຄົນເອີຍ ຊິໄປເປັນຫຍັງກັນຍາວໆ ໄປພຸ້ນ ໃຫ້ທຸກຄົນໄດ້ເບິ່ງ. ອັນນີ້ເຮົາບັນທຶກມານີ້ໄດ້ປະມານ 21 ນາທີແລ້ວ. ລົດໄຟຟ້າກໍຫຼາຍເນາະ ເອົາມາຂາຍ ໂອ້ ນັບມື້ນັບຫຼາຍທຸກຄົນເອີຍ. ຕໍ່ໄປລົດໃຊ້ນ້ຳມັນນີ້ຈະບໍ່ຢາກມີແລ້ວເດ້ ຖ້າເຂົາເຮັດແບັດເຕີຣີດີມາກວ່າເກົ່າເນາະ. ດີທຸກຄົນ ແມ່ນຫຼຸດຜ່ອນອັນການນຳເຂົ້າເຊື້ອໄຟ ຫຼຸດຜ່ອນມົນລະພິດນຳ. ໂອ້ ແຖວນີ້ລົດຈະຫຼາຍ ສວນເລງມາ. ຊິຕິດຢູ່ໄຟແດງຕາມີໄຊເດ້ ບັດນີ້ເຮົາຕາມມາເບິ່ງນີ້ ເບິ່ງລົດຫຼາຍໆນີ້. ຖ້າເຂົາເຈົ້າບໍ່ໃຫ້ລົດບັນທຸກເຂົ້າມາ ກໍຈະບໍ່ປານໃດທຸກຄົນ. ຖ້າລົດບັນທຸກຍາວໆເຂົ້າມາ ໂອ້ ແຕ່ເພິ່ນກໍບໍ່ໃຫ້ເຂົ້າມາແຫຼະ ເພິ່ນກໍມີໂມງເນາະ. ມີໂຮງຮຽນຢູ່ເນາະ ໂຮງຮຽນລ້ຽງເດັກ. ໂອ້ຍ ຢ່າຕິດເດ້ແຖວນີ້. ລົດເລີ່ມຫຼາຍ ລົດເລີ່ມຫຼາຍ. ສ່ຳນີ້ໄປໄດ້ຢູ່. ຕິດໄຟແດງອັນນີ້. ລົດບັນທຸກເຂົ້າມາຢູ່ ເຮົາວ່າຈະບໍ່ເຂົ້າມາ ເຫັນບໍ່ ທຸກຄົນເຂົ້າມາ. ຖ້າລົດນີ້ເຂົ້າມາມັນຕິດນີ້ ຄັນນີ້ຄືກັນ. ລົດຫຼາຍ ລົດຫຼາຍ. ພາເບິ່ງບັນຍາກາດສົດໆ ທຸກຄົນເດີເນາະ. ທັນແລ້ວ ບໍ່ທັນແລ້ວ ອຸດສ່າເລີກໂຮງຮຽນເລີຍ. ໂອ້ ລົດອັນນີ້ຍາວແທ້ ລົດນີ້ ລົດໄຟຟ້ານ້ອຍ ອິດ ຍາວ. ທາງຫຼັງມາກະຕິດ ລໍຕໍ່ໄປ. 96 ນາທີທຸກຄົນ. ອັນນີ້ພາທຸກທ່ານເບິ່ງບັນຍາກາດສົດໆແທ້ໆເດນີ້. ເບິ່ງການສັນຈອນຢູ່ບ້ານເຮົາຈະເປັນຈັ່ງໃດເນາະ. ພາບສົດໆ ບັນຍາກາດສົດໆ. ລົດກໍນັບມື້ນັບຫຼາຍຂຶ້ນທຸກຄົນເອີຍ ລົດລາງພາຫະນະ ທາງສ່ຳເກົ່າ ລົດນັບມື້ນັບເພີ່ມເນາະ. ໜ້ອຍລົດເມ BRT ເຂົ້າມານີ້ ແຖວເສັ້ນທາງຫຼັກພຸ້ນຕັດຕິດອີກ. ຖ້າຜູ້ໃດບໍ່ຢາກຕິດກໍໜ້າຈະໄດ້ໄປທາງເຂດທີ່ເພິ່ນບໍ່ມີທາງລົດນັ້ນຜ່ານ. ຈາກສາມເລນ ມັນຈະເຫຼືອແຕ່ສອງເລນເດ້ທຸກຄົນເອີຍ ເພາະວ່າລົດເມດ່ວນ BRT ເພິ່ນເອົາເລນໜຶ່ງຂອງເພິ່ນໂດຍສະເພາະລະ. ໂອ້ ຕອນນັ້ນ 4 ໂມງປາຍ 10. ບັນຍາກາດສົດໆ ໃຫ້ທຸກຄົນໄດ້ເບິ່ງໄດ້ຊົມໄປ. ໃກ້ຊິຈະໄປລະ ແປດແລ້ວ ເຈັດແລ້ວ. ນີ້ຄືການສັນຈອນຍາມແລງບ້ານເຮົາ ທາງໜ້ານີ້ເຂດດົງໂດກ ມຊ ແຫຼະ. ທາງນີ້ເຂົາເຈົ້າເຮັດໂຄງການຫຍັງເນາະ ເປັນຫ້ອງແຖວ ເປັນຫຍັງເນາະ ກຳລັງນັ້ນຢູ່. ຕິດໄຟແດງ. ດດົງໂດກ ມສ ແລ້ວເຂດນີ້ທຸກຄົນເອີຍ. ຢູ່ເບື້ອງຊ້າຍມືເຮົາກໍຄືມະຫາໄລແຫ່ງຊາດລາວ ຫຼືວ່າ ມສ ນະ. ເບື້ອງນັ້ນລົດບັນທຸກເຂົ້າມາຫຼາຍ. ລ່ວງເຂົ້າໄປ ໄປ. ເບື້ອງນັ້ນນັກຮຽນກຳລັງເລີກຮຽນ. ໂອ້ ບັນຍາກາດກໍຖືວ່າ ລົດເຍອະຫຼາຍພໍສົມຄວນເນາະ ແຕ່ມັນສ່ຳນີ້ບໍ່ວ່າເອີ້ນວ່າບໍ່ຕິດສ່ຳນີ້ ມາໄດ້ຢູ່. ບາງມື້ ໂອ້ ຕູດ ຕູດ ຕູດໄປໜ້ອຍດຽວເດ້ ຍັງສັນຈອນໄດ້ຢູ່ນີ້. ຊ້າກວ່າຜິດປົກກະຕິໜ້ອຍໜຶ່ງ ຈາກຖ້າທຽບໃສ່ການສັນຈອນໃນປົກກະຕິ ລົດບໍ່ຕິດຫັ້ນນະ. ຖ້າທຽບໃສ່ໄລຍະຄວາມໄວຂອງການແລ່ນຢູ່ທ້ອງຖະໜົນເນາະ ຄວາມໄວມັນຈະເປັນຂີດເດ້ ບ່ອນແລ່ນໄວ 20 ກິໂລແມັດຕໍ່ຊົ່ວໂມງບໍ ຫຼືວ່າຫຍັງຕ່າງໆຫັ້ນແຫຼະ. ຄັນເຮົາແລ່ນຕາມກົດແບບນັ້ນ ແຕ່ສ່ວນຫຼາຍຈະແລ່ນເກີນຢູ່ແລ້ວເນາະ ແລ່ນເກີນຄວາມໄວຂອງຂະໜາດຄວາມໄວທີ່ເພິ່ນກຳນົດຢູ່ແລ້ວ. ຍົກຕົວຢ່າງຊຸມຊົນນີ້ ແລ່ນຄວາມໄວໄດ້ສ່ຳນີ້ ສ່ຳນີ້ ແມ່ນຫຍັງປະມານນີ້ຫັ້ນນະ. ແຕ່ວ່າສ່ວນຫຼາຍມັນກໍແລ່ນເກີນຢູ່ຫັ້ນແຫຼະ ໃຫ້ແລ່ນ 20 ກິໂລແມັດຕໍ່ຊົ່ວໂມງ ແລ່ນຢູ່ແລ້ວປະມານ 30 ປາຍ 40 ເນາະ ແມ່ນຫຍັງປະມານນີ້ໄປ. ໂອ້ ໂອ້ ນີ້ຫຼາຍເດ້ ນີ້ຕິດ ຕົວນີ້ແຫຼະ ເຮົາວ່າມັນຊິຕິດດົນ ອັດສາມເລນເລີຍຕົວນີ້ ເຫັນບໍ່? ຕົວນີ້ອັດສາມເລນຍາວໄປພຸ້ນເລີຍຕົວນີ້. ສີ່ແຍກໄຟແດງດົງນາໂຊກໃຫຍ່. ນີ້ເຂົາເຈົ້າໃຫ້ເຊົ່າດິນ ຮ້ານພ້ອມທີ່ດິນໃຫ້ເຊົ່າ ຕິດປ້າຍໃສ່ ຕິດຈີນນຳເນາະ. ແຕ່ກ່ອນນີ້ຢູ່ບ້ານເຮົານີ້ສ່ວນຫຼາຍມີແຕ່ພາສາອັງກິດ ຍາມນີ້ຈີນມາຫຼາຍແລ້ວ ມີພາສາຈີນຫຼາຍ. ໂອ້ ລົດຍັງຍາວເພີ້ນ 30 ປາຍນາທີແລ້ວເນາະທຸກຄົນ. ເບິ່ງຍາວໆໄປນັ້ນແຫຼະ ຍາວໆໄປ ຕູດໄປຕູດໄປແລ້ວ. ຖ້າຜ່ານນີ້ໄດ້ແລ້ວກໍໜ້າຈະບໍ່ຕິດແລ້ວ. ເຂົ້າປຽກໄກ່ລາດ ນີ້ຮ້ານເຂົ້າປຽກໄກ່ລາດ. ຢູ່ເຂດນີ້ສອງຂ້າງທາງນີ້ເປັນເຂດເສດຖະກິດເນາະ ມີຫ້າງຮ້ານບໍລິສັດຕ່າງໆ ຢູ່ສອງຂ້າງທາງນີ້ເຕັມເລີຍ. ໄດ້ໄປແລ້ວບັດນີ້. ໄປໜ້ອຍໜຶ່ງກໍໄດ້ຈອດຄືເກົ່າອີກ. ອາຮະ ໂອ້ ສາວນັກສຶກສາ. ໂອ້ ຮອນດ້າເນາະ ເບິ່ງນັ້ນຈອດເຕັມເລີຍລົດ ເຈົ້າມາຂາຍ. ນີ້ຄືການສັນຈອນວຽງຈັນ. ໂອ້ ຮ້ານຂາຍເຄື່ອງເນາະ ຂາຍເຄື່ອງ ຂາຍລົດ ຂາຍຫຍັງ. ລົດໄຟຟ້າສ່ວນຫຼາຍຈະເປັນຂອງຈີນເນາະ ເຂົ້າມາຈາກຈີນ ກໍໃຊ້ໂອເຄຢູ່. ແພງຢູ່ເດ້ທຸກຄົນ ນີ້ລົດອັນນີ້ບໍ່ຖືກໆເດ້ 20-30 ລ້ານພຸ້ນເດ້. ສະຖານີລົດຢູ່ທາງໜ້າ ເຂົາເຈົ້າກຳລັງແປງສະຖານີລົດເມ BRT ເຂົາຂຶ້ນຫຼັງຄາຢູ່. ໂມງນີ້ໂມງເລີກວຽກເລີກການເນາະ ໂຮງຮ່ຳໂຮງຮຽນ ກໍເປັນປະມານນີ້ແຫຼະທຸກຄົນ. ຕໍ່ໄປນີ້ການສັນຈອນນີ້ຈະໄດ້ແຕ່ສອງເລນນີ້ ລົດທົ່ວໄປ ແຕ່ອີກເລນໜຶ່ງນີ້ຈະເປັນອັນນ່າ ຂອງລົດເມດ່ວນ BRT ຫັ້ນລະ. ການສັນຈອນຍາມເຊົ້າ ການສັນຈອນຍາມແລງ ເກັບໃຫ້ທຸກຄົນໄດ້ເບິ່ງໄດ້ຊົມຢູ່ບ້ານເຮົາເມືອງເຮົາທຸກຄົນເອີຍ. ອັບເດດການປ່ຽນແປງ ການພັດທະນາ. ໂອ້ 4 ໂມງປາຍ 18. ເວດໄຟແດງໂຕນີ້ກໍເວດແລ້ວທຸກຄົນ ໜ້າຈະບໍ່ຕິດລະ. ຈົນຢາກນອນທຸກຄົນ ນັ່ງຖ້າ ຈອດລົດຢູ່ ຈອດລໍໄຟແດງໄຟຂຽວ. ປ້າຍລົດຄັນທາງໜ້ານີ້ ປ້າຍສີຟ້ານີ້ຄົນຕ່າງປະເທດຄອບຄອງເນາະ ເປັນມີສິດນຳໃຊ້ຢູ່ໃນລາວເຮົາ ອັນນີ້ປ້າຍສີຟ້າ. ຖ້າປ້າຍສີເຫຼືອງນັ້ນມັນລົດເອກະຊົນລາວ ລົດສ່ວນຕົວ ສ່ວນຫຼາຍລົດສ່ວນຕົວຫຼາຍ. ມັນປ້າຍຂາວແລ້ວມັນເປັນປ້າຍລົດທຸລະກິດເນາະ ປ້າຍຟ້າລົດທາງລາຊະການ ປ້າຍແດງກໍກອງທັບກັບຕຳຫຼວດ. ມີປ້າຍ ຂຕ. ອ່ານອີກເນາະ ແຂກລົດສະຖານທູດນະ. ເຕັມອັດສາມເລນ ຍັງບໍ່ໄດ້ໄປ ຈົນຢາກນອນແລ້ວນີ້ ຈົນຊິຫຼັບແລ້ວ. ເຂົາຊິໄປທັນບໍ່ນີ້? ຍັງບໍ່ໄດ້ຈອດອີກບາດໜຶ່ງບໍ່? ໄປ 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 ທັນຢູ່ ທັນຢູ່ ອໍ ທັນຢູ່ເນາະ ເກືອບບໍ່ທັນ. ໂອ້ ນີ້ອອກມາແຕ່ທາງປະຕູໄຊພຸ້ນ ຫຼາຍແທ້ນີ້. ເຂົ້າສູ່ເສັ້ນທາງ 250 ປີແລ້ວ. ເບື້ອງນັ້ນກໍຕິດເນາະ ເບື້ອງນັ້ນ ໂອ້ ບັດກັບຂອງເຮົານີ້ ດົນເຕີບເດ້ນີ້. ລົດນັບມື້ນັບຫຼາຍຄືເຮົາເວົ້າແຫຼະ. ຄົນລາວນີ້ ລົດຢູ່ທ້ອງຖະໜົນນີ້ບໍ່ໄດ້ດາວເດ້ທຸກຄົນ ສ່ວນຫຼາຍນະ ຈະເປັນແບບຊື້ສົດເລີຍ. ດາວກໍມີຢູ່ ແຕ່ມັນບໍ່ຫຼາຍເທົ່າອັນເຂົາເຈົ້າຈ່າຍຊື້ສົດຫັ້ນ. ຊື້ສົດຫັ້ນຫຼາຍກວ່າອັນດາວ. ຄັນເຮົາດາວມີໜີ້ມີສິນແລ້ວນອນບໍ່ຫຼັບ ທຸກຄົນເອີຍ. ຄັນເຮົາບໍ່ມີໜີ້ມີສິນ ບໍ່ມີຫຍັງກໍຢ່າ ນອນຫຼັບຝັນດີ. ເຮົາບໍ່ມີໜີ້ມີສິນ ບໍ່ມີຄວາມຄິດເດ້. ຖ້າເຮົາມີໜີ້ມີສິນນີ້ ໂອ້ ຄິດຢູ່ ເຮັດຈັ່ງໃດເນາະ ຈັ່ງໃດເນາະຢູ່. ສຸດຍອດ ໂອເຄເລີຍບາດນີ້ ເບັດເຂດມັນຕິດລະ. ການສັນຈອນຍາມແລງຢູ່ຖະໜົນ 450 ປີ ອັນນີ້. ຖະໜົນ 450 ປີນີ້ ສອງຂ້າງທາງນີ້ ທຸລະກິດຫ້າງຮ້ານ ບໍລິສັດຕ່າງໆນີ້ ຖືວ່າຫຼາຍລະ ຊິເຕັມໝົດທຸກບ່ອນເລີຍ. ແຕ່ກ່ອນບໍ່ໄດ້ມີ ແຕ່ກ່ອນບໍ່ມີຄົນມາຢູ່. ຍາມນີ້ຫຼາຍ. ຖະໜົນເສັ້ນນີ້ມັນຈະຍາວໄປຈົນຊອດພຸ້ນແຫຼະທຸກຄົນ ເຂດວັດຊຽງຄວນພຸ້ນແຫຼະ ຂົວມິດຕະພາບພຸ້ນແຫຼະ ຖະໜົນສາຍນີ້. ຖ້າໃນຕົວເມືອງນະຄອນຫຼວງວຽງຈັນນີ້ມີຖະໜົນໃຫຍ່ສ່ຳນີ້ໝົດນີ້ ໂອເຄຢູ່ເນາະທຸກຄົນ. ເຮັດທາງໃຫຍ່ໆແບບນີ້ໝົດທຸກສາຍນີ້ ໂອ້ ສຸດຍອດເລີຍ. ແຕ່ວ່າມັນເປັນໄປບໍ່ໄດ້ເນາະ ບ້ານເຮືອນຫຼາຍແລ້ວ ມັນຕັນລະ. ຖ້າບໍ່ແມ່ນຊົດເຊີຍແບບຍ້າຍປັບປຸງແບບຢ່າງໃຫຍ່ເລີຍ ມັນໂອເຄຢູ່. ຮູ້ສຶກວ່າຢາກນອນ. ແຊງໄປເລີຍ ເຊົ່າລົດຄັນນີ້. ໂອ້ ເບິ່ງນັ້ນ ລົດສະເຕັກນ້ຳມັນເຂົ້າມາບັກຫຼາຍ. ເຮົາລ້ຽວໜ້ານີ້ລະ ເຂົ້າສະຖານີລົດໄຟ. ຖ້າເຮົາໄປຊື້ນີ້ໄປຊອດໃສ່ພຸ້ນແຫຼະ ເສັ້ນທາງເລກທີ 13 ພຸ້ນ. ນີ້ ເອົາ ແຕ່ເຮົາບໍ່ໄປຊອດ. ໂອ້ ທ້ອງຟ້າງາມເວີຍທາງນີ້ທຸກຄົນເນາະ. ມີເຟືອງມີເມກ. ນີ້ເຂົ້າໄປ ແຍກເຂົ້າໄປສະຖານີລົດໄຟແລ້ວເດ້ນີ້. ແຕ່ວ່າຖະໜົນທີ່ຖ້າເຮົາໄປນີ້ ຊື່ນີ້ກໍຊອດໃສ່ພຸ້ນອີກ ຊອດໃສ່ອັນ ເສັ້ນທາງເລກທີ 13 ຄືເຮົາເວົ້າຫັ້ນ. ໂອ້ ລົດອອກມາຫຼາຍເນາະ ລົດໄຟໜ້າຈະຮອດແລ້ວບໍ? ໂອ້ ເຟືອງງາມຫຼາຍ. ໂອ້ ກ້ອນເຟືອງທາງນັ້ນງາມເລີຍ ຂຽວເຮືອນເລີຍ. ໂອ້ ລົດເພນະເບື້ອງນັ້ນ. ໂອ້ ລົດຈົກເບື້ອງນີ້ຫຼາຍ ລົດຈົກລົດເຄນ ເຂົາເຈົ້າມາຂາຍ ມາຂາຍ. ໄປໄດ້ ລ້ຽວເຂົ້ານີ້ແຫຼະ. ໄປຊື່ມັນຊອດໃສ່ຄືເຮົາເວົ້າແຫຼະ ຊອດໃສ່ເສັ້ນທາງເລກ 43 ເຂດສະໜາມກິລາພຸ້ນ. ລ້ຽວເຂົ້ານີ້ ສະຖານີລົດໄຟລາວຈີນ ນະຄອນຫຼວງວຽງຈັນ. ເບື້ອງນັ້ນທ້ອງຟ້າງາມຫຼາຍ ກ້ອນເຟືອງກ້ອນເມກເນາະ. ລົດໄຟນີ້ຍັງບໍ່ຮອດເດີ ລົດໄຟນີ້. ໂອ້ ມີລົດກູ້ໄພຢູ່ນີ້ ກຽມຊິເຂົ້າເລີຍ. ລົດຍັງບໍ່ຮອດເນາະ. ຍັງບໍ່ໄດ້ມາເລີຍ ອັນນີ້ ບໍ່ໄດ້ຮອດ. ເທົ່າໃດ? 10 ພັນ ປີໃດ? 10 ພັນກີບ 10 ພັນກີບທຸກຄົນນີ້. ລົດຍັງບໍ່ຮອດເນາະ. ຈອດລໍຢູ່ນີ້ແຫຼະ. ໂອ້ ຕຳຫຼວດເພິ່ນມາຢູ່ນີ້ຖ້າ. ໂອ້ ລົດຍັງບໍ່ຮອດ. ຍັງບໍ່ຮອດເນາະ. ຊຶດໆໆ ໂອ້ ທ້ອງຟ້າມື້ນີ້ເລີນປາຍເຂົາເຈົ້າ ຈອດລໍຖ້າສະຖານີລົດໄຟລາວຈີນ. ຮອດຈັກໂມງ ດຽວເບິ່ງກ່ອນ ເພິ່ນມີຕາຕະລາງຢູ່ນີ້ເນາະ. ຄາດວ່າຮອດກ່ອນ 2 ນາທີເນາະ 16 ໂມງ 42. ອໍ ຍັງອີກ ລໍຖ້າ ລໍຖ້າຈັກໜ້ອຍ. ມີລົດເມຂຽວຕະຫຼາດເຊົ້າກໍຢູ່ນີ້ເນາະ ຊັງຈຽງກໍຢູ່ນີ້. ແທັກຊີກໍມີ ລົດຕູ້ກໍມີ ຈຳໂບ້ສອງແຖວມີໝົດ. ອັນນັ້ນລົດເຂົາເຈົ້າຈະມາຮັບແຂກທົວ ຂະຫຍາຍອອກໄປທາງນີ້ອີກ ບ່ອນຈອດລົດກວ້າງກວ່າພຸ້ນອີກ. ລໍຖ້າ ລໍຖ້າ. ນີ້ພະນັກງານເຂົາເຈົ້າຍ່າງໆມາ ລົດໃກ້ຊິຮອດແລ້ວເດ້. ນີ້ເຮົານັ່ງຖ້າຢູ່ ກີ້ຝົນຫາກະຕົກເຊົາ ອາກາດດີຢູ່. ພະນັກງານເຂົາເຈົ້າໄຂຕູ້ແລ້ວເນາະ ແມ່ນບໍ່? ໃກ້ຊິຮອດແລ້ວນີ້ ເຂົາເຈົ້າມາໄຂຕູ້ແລ້ວ. ປຶດ ມານີ້ແຫຼະ. ເຮົາມາຖ່າຍແຕ່ເທື່ອເປັນຫົວສີຂຽວບໍ່ ມາແຕ່ຄຸນໝິງເນາະ. ນີ້ພະນັກງານເຂົາເຈົ້າອອກມາແລ້ວ ໃກ້ໆລະ ໃກ້ໆລະ. ໄດ້ຍິນສຽງມາແລ້ວ ນີ້ມາແລ້ວ ມາແລ້ວ ມາແລ້ວ. ຂຽວເນາະ. ໂອ້ ເປັນຊີນນີ້ແຫຼະ ເຈີຂະບວນລ້ານຊ້າງ ເປັນຄຸນໝິງສີຂຽວ. ຂະບວນລົດໄຟຖ້ຽວ D87 ທີ່ເດີນທາງຈາກນະຄອນຄຸນໝິງໃຕ້ ໄດ້ເດີນທາງມາຮອດສະຖານີແລ້ວ. ກະລຸນາລໍຖ້າຢູ່ປະຕູທາງອອກຂອງສະຖານີ. ຂໍຂອບໃຈທຸກທ່ານທີ່ໃຫ້ການຮ່ວມມື. 接清朗的同志請注意，由昆明南方向開來的洞87次列車已經到達本站，請在車站口外耐心等候。謝謝您的配合。 People for picking up, attention please. The train ມາແລ້ວ ລົງມາແລ້ວ ລົງມາແລ້ວ. 87 from the Kunming South Station is arrived. Please wait patiently outside the exit gate. Thank you for your cooperation. ຕ້ອງໃກ້ໆມາແລ້ວເນາະ. ອອກມາແລ້ວ ອອກມາແລ້ວ. ເຮົາກໍກວດປີ້ຢູ່ນີ້ເນາະ. ສ່ວນຫຼາຍມີແຕ່ຄົນຈີນ ຄົນລາວເຮົາມີຢູ່ແຕ່ບໍ່ຫຼາຍເນາະ. ໂອ້ ປະຕູນີ້ ໄປຂຶ້ນພີ້ແຫຼະ. ບາງຄົນກໍໄປຂຶ້ນລົດພຸ້ນ. ບັນຍາກາດສົດໆເນາະ. ອອກມາຫຼາຍໆ. ອອກມາ ຂ້າງຫຼັງອອກມາຫຼາຍໆ. ຄົນຈີນລ້ວນໆ. ເຂົາເຈົ້າຮ້ອງສາຍໃຕ້ສາຍເໜືອ ສາຍໃຕ້ສາຍເໜືອ. ອັນນີ້ ສະຖານີຄຳສະຫວາດ ຂົວມິດຕະພາບ. ຫຼາຍເນາະ. ບັນຍາກາດສົດໆເນາະ. ຄົນຫຼາຍ ຄົນຫຼາຍ.